ສະບາຍດີໝົດສູ່ຜູ້ສູ່ຄົນເດີພີ່ນ້ອງເດີ. ສຳລັບວິດີໂອຄລິບນີ້ ຂ້າພະເຈົ້າຈະມາເວົ້າເຖິງສິດທິຂອງຜູ້ທີ່ມີບັດຂຽວ ຫຼື ຖືບັດຂຽວຢູ່ໃນສະຫະລັດອາເມລິກາເນາະ, ເພາະວ່າມີຄົນລາວຫຼາຍໆຄົນທີ່ວ່າຍັງບໍ່ເຂົ້າໃຈຢ່າງເລິກເຊິ່ງ ການທີ່ກົມຄຸ້ມຄອງພົນລະເມືອງ ຫຼືວ່າທາງກົມ Immigration ເພິ່ນອອກບັດຂຽວມາໃຫ້ພວກທ່ານ, ນັ້ນໝາຍເຖິງວ່າທ່ານມີສິດຕັ້ງຖິ່ນຖານຢູ່ໃນສະຫະລັດອາເມລິກາ ແລະ ມີສິດໄປສະໝັກງານ, ໄປເຮັດວຽກເໝືອນຊາວອາເມລິກາທົ່ວໄປ. ບັດນີ້ ສິດທິຂອງຜູ້ຖືບັດຂຽວມີຄືແນວໃດແດ່ເນາະ? ຂ້າພະເຈົ້າຈະມາເວົ້າກ່ຽວກັບການແລ່ນເອກະສານໃນນາມວ່າທີ່ຖືບັດຂຽວນີ້, ຊິມາເວົ້າເລື່ອງການແລ່ນເອກະສານເອົາຄົນຢູ່ໃນຄອບຄົວ ຫຼື ເອົາຜົວເອົາເມຍມາແຕ່ເມືອງລາວ. ໝາຍເຖິງວ່າຖ້າທ່ານຖືບັດຂຽວ, ທ່ານມີສິດປະກອບເອກະສານແລ່ນເອົາລູກຂອງທ່ານທີ່ຕ່ຳກວ່າອາຍຸ 21 ປີ ແລະ ຍັງບໍ່ທັນໄດ້ແຕ່ງງານ, ທ່ານສາມາດແລ່ນອອກມາໄດ້. ແລ້ວທ່ານກໍຍັງສາມາດແລ່ນເອົາລູກຂອງທ່ານທີ່ຍັງບໍ່ທັນໄດ້ແຕ່ງງານ ແລະ ມີອາຍຸກາຍກວ່າ 21 ປີຂຶ້ນໄປ ຫຼື ແກ່ກວ່ານັ້ນ, ຄວາມໝາຍກະທ່ານສາມາດແລ່ນອອກມາໄດ້ເນາະ. ແລ້ວທ່ານສາມາດແລ່ນເອົາຜົວ ຫຼື ເມຍຂອງທ່ານມາແຕ່ປະເທດລາວ ຫຼື ປະເທດອື່ນໆທີ່ທ່ານໄປແຕ່ງງານເອົາ. ໝາຍເຖິງວ່າທ່ານຕ້ອງມີໃບແຕ່ງງານເນາະ, ໃບທະບຽນສົມລົດເນາະ. ຖ້າທ່ານໄປຈົດທະບຽນສົມລົດແລ້ວ, ມັນກໍຈະກາຍມາເປັນເມຍຂອງທ່ານ ຫຼື ມາເປັນຜົວຂອງທ່ານ. ແລ້ວໃນກົດໝາຍທີ່ເຂົາຂຽນໄວ້ສຳລັບຜູ້ທີ່ຖືບັດຂຽວ ແມ່ນມີສິດແລ່ນເອົາຜົວ, ເອົາເມຍ, ເອົາລູກມາອາເມລິກາໄດ້ເນາະ. ເປັນຫຍັງຂ້າພະເຈົ້າຈຶ່ງຢັ້ງຢືນວ່າຜູ້ທີ່ຖືບັດຂຽວນີ້ສາມາດແລ່ນອອກມາໄດ້? ເພາະວ່າໃນຄຳແນະນຳຂອງຟອມ I-130 I-130 ເປັນຟອມ ຫຼືວ່າເປັນເອກະສານທີ່ທ່ານສາມາດປະກອບແລ້ວແລ່ນເອົາລູກ, ເອົາຜົວ, ເອົາເມຍຂອງທ່ານມາຕັ້ງຖິ່ນຖານຢູ່ອາເມລິກາ. ໃນຄຳແນະນຳ ຫຼື ໃນ instruction ໜ້າທຳອິດຈະຂຽນໄວ້ວ່າ ຖ້າທ່ານເປັນສັນຊາດອາເມລິກາ, ທ່ານສາມາດປະກອບເອກະສານແລ່ນເອົາຜູ້ນີ້ ຜູ້ນີ້ ຜູ້ນີ້ ຜູ້ນີ້ມາໄດ້. ແລ້ວຈະຂຽນໄວ້ອີກວ່າ ຖ້າທ່ານຖືບັດຂຽວ, ທ່ານກໍສາມາດປະກອບເອກະສານແລ່ນເອົາຜູ້ນີ້ ຜູ້ນີ້ ຜູ້ນີ້ມາໄດ້ເນາະ, ຈະຂຽນໄວ້ແນວນັ້ນເນາະ. ບັດນີ້ຈະມາເວົ້າເຖິງວ່າ ຖ້າທ່ານຈະແຕ່ງງານກັບຄົນຖືບັດຂຽວ ແລ້ວຈະແລ່ນເອົາບັດຂຽວໄດ້ບໍ່? ເວົ້າຕາງໜ້າໃຫ້ແກ່ພີ່ນ້ອງຄົນລາວເນາະ ທີ່ມາຢ້ຽມຢາມ, ມາແບບພາສປອດເນາະ, ມາຢ້ຽມຢາມສະຫະລັດອາເມລິກາເນາະ. ແລ້ວບັດນີ້ທ່ານມາຕົກຫຼຸມຮັກເນາະ ຫຼືວ່າມາມັກຜູ້ໃດເນາະ ທີ່ວ່າຢູ່ອາເມລິການີ້ເນາະ, ແຕ່ວ່າຜູ້ທີ່ທ່ານມັກຮັກນັ້ນເນາະ ຖືບັດຂຽວເນາະ, ບໍ່ແມ່ນສັນຊາດອາເມລິກາ, ແລ້ວທ່ານຈະແຕ່ງງານແລ້ວໄປແລ່ນເອົາບັດຂຽວໄດ້ບໍ່? ຄຳຕອບກໍຄືວ່າໄດ້ 100% ວ່າໄດ້. ເພາະວ່າຄົນລາວເຮົາຢູ່ໃນສັງຄົມລາວເຮົານີ້ ບາງຄົນເພິ່ນກໍໄປສຶກສາສາກ່ອນເລື່ອງກົດໝາຍ Immigration, ບາງຄົນກໍຍັງບໍ່ທັນໄດ້ໄປສຶກສາ, ໄດ້ຍິນແຕ່ຄົນອື່ນເວົ້າວ່າແຕ່ງງານກັບຄົນຖືບັດຂຽວນີ້ບໍ່ໄດ້ ແລະ ຊິໄປແລ່ນເອົາບັດຂຽວຫັ້ນບໍ່ໄດ້. ບາງຄົນໄດ້ຍິນແລ້ວກໍຍັງບໍ່ທັນໄປຄົ້ນຄວ້າ, ຍັງບໍ່ທັນໄດ້ໄປສຶກສາໃຫ້ມັນຄັກແນ່, ແລ້ວເພິ່ນກໍເອົາໄປເວົ້າຕໍ່ ໄປເວົ້າຕໍ່ ແລ້ວກໍເວົ້າຕໍ່ໆກັນໄປເນາະ. ຜູ້ນັ້ນກໍເວົ້າຕໍ່ໄປວ່າບໍ່ໄດ້, ຜູ້ນີ້ກໍເວົ້າຕໍ່ໄປວ່າບໍ່ໄດ້, ແຕ່ງງານກັບຄົນຖືບັດຂຽວແລ້ວໄປແລ່ນເອົາບັດຂຽວບໍ່ໄດ້. ມັນກໍເລີຍວ່າເປັນຄຳຖາມທີ່ຍັງຄ້າງຄາຢູ່ໃນສັງຄົມເຮົາເນາະ. ສະນັ້ນລະ ມື້ນີ້ຂ້າພະເຈົ້າຈະມາບອກວ່າ ອີງຕາມກົດໝາຍແລ້ວ ທ່ານແຕ່ງງານກັບຄົນທີ່ຖືບັດຂຽວ ແລ້ວແລ່ນເອົາບັດຂຽວໄດ້ເນາະ ພີ່ນ້ອງເນາະ. ແຕ່ຢາກຂໍເຕືອນແນວໜຶ່ງວ່າ ຖ້າທ່ານຄິດຊິໄປແຕ່ງງານປອມເພື່ອເອົາບັດຂຽວຊື່ໆຫັ້ນ ໃຫ້ທ່ານຄວນພິຈາລະນາເນາະ, ເພາະວ່າກົດໝາຍເພິ່ນຂຽນໄວ້ວ່າ ຖ້າທ່ານແຕ່ງງານປອມ ທ່ານຈະຖືກປັບໃໝປະມານ 250,000 ໂດລາເດີພີ່ນ້ອງເດີ ຫຼື ອາດຈະຕິດຄຸກ ປະມານ 5 ປີ ຫຼືຈະເປັນທັງສອງຢ່າງ ທັງຕິດຄຸກ ທັງຖືກປັບໃໝເນາະ. ໂຕນີ້ກະຢາກໃຫ້ພີ່ນ້ອງຄົນລາວເຮົາພິຈາລະນາເນາະ ຖ້າຫາກທ່ານຄິດວ່າຈະແຕ່ງງານປອມເນາະ. ກະຄິດວ່າຄລິບນີ້ກະຊິໃຫ້ຜົນປະໂຫຍດ ຫຼືວ່າໃຫ້ຄວາມຮູ້ແກ່ຫຼາຍໆຄົນເນາະ ທີ່ຍັງບໍ່ທັນໄດ້ເຂົ້າໃຈເນາະ ແລະນັ້ນກະຄືສິດທິຂອງທ່ານຜູ້ທີ່ຖືບັດຂຽວຢູ່ໃນສະຫະລັດອາເມລິກາເນາະ. ຂ້າພະເຈົ້າຄິດວ່າລາຍລະອຽດ ຫຼືວ່າ information ທີ່ຂ້າພະເຈົ້າໄດ້ໃຫ້ໄປນີ້ເນາະ ຄົງຈະເປັນປະໂຫຍດໃຫ້ແກ່ຫຼາຍໆຄົນເນາະ. ຖ້າຫາກທ່ານຄິດວ່າມັນມີຜົນປະໂຫຍດແກ່ທ່ານແລ້ວ ກະຢ່າລືມກົດໄລ້ ກົດແຊ ແລ້ວກະກົດຕິດຕາມຂ້າພະເຈົ້າດ້ວຍເນາະ. ເພາະວ່າຖ້າທ່ານກົດຕິດຕາມແລ້ວ ທ່ານຈະໄດ້ຮັບຊາບທຸກໆຄລິບວິດີໂອທີ່ຂ້າພະເຈົ້າເຮັດອອກມາ ເພື່ອຈະເປັນລາຍລະອຽດຕ່າງໆເນາະ ທີ່ທ່ານຈະເອົາໄປສຶກສາ ຫຼືຈະເອົາໄປນຳໃຊ້ໄດ້ເນາະ. ສຳລັບວິດີໂອຄລິບນີ້ກະບໍ່ມີຫຍັງຫຼາຍເນາະ ກະຂໍສະແດງຄວາມຮັກແພງມາຍັງພໍ່ແມ່ພີ່ນ້ອງປະຊາຊົນລາວເຮົາເໝິດສູ່ຜູ້ສູ່ຄົນ. ຈັ່ງໃດຈັ່ງໃດກະຮັກແພງກັນໄວ້ເດີພີ່ນ້ອງເດີ ຮັກກັນໄວ້ດີກວ່າຊັງກັນ. ສຳລັບມື້ນີ້ຂໍລາໄປສາກ່ອນ ເອົາໄວ້ພົບກັນໃນຄລິບຕໍ່ໆໄປ. ສະບາຍດີ.